ຈົ້າຂຶ້ນ ອ້າຍຫາຂຶ້ນ ຍົກເອົາກ່ອງມາໃຫ້ແດ່ ແກັດນະ ແກັດໂຕນະ ແກັດໂຕນະ. ໂອເຄ ໂອເຄ ແກັດໂຕນະ ແກັດໂຕໂລ່ງໆນະ. ແມ່ນຍົກມາເບິດຫັ້ນແຫຼະ. ໂອເຄ ເບິດເລີຍ. ໄປຫາບ່າວແກ້ວພຸ້ນບາດນີ້. ພໍດີໄດ້ໂອກາດ ບ່າວແກ້ວເພິ່ນຢູ່ ກໍເລີຍຊິເອົາເຄື່ອງໄປໃຫ້ລາວກ່ອນ ເພາະວ່າມີແມ່ໃຈດີເນາະ ຈາກຝັ່ງໄທ ເພິ່ນຝາກເຄື່ອງມາໃຫ້ທາງບ່າວແກ້ວເພິ່ນວ່າຊັ້ນດອກ. ບໍ່ເຫັນລາວຫຼາຍມື້ແລ້ວ ມື້ນີ້ກໍເລີຍມີໂອກາດດີ ກໍເລີຍຊິເອົາເຄື່ອງມາໃຫ້ເພິ່ນກ່ອນ. ແລ້ວລະບໍ່ ຜັກເຮົາ? ແລ້ວ ແລ້ວສອງນານ ຍັງ ແລ້ວສອງນານ. ແລ້ວ ສອງນານ ຫາກປູກແລ້ວນີ້. ປູກແລ້ວບໍ່ນີ້? ແມ່ນ ປູກແລ້ວ. ເອົ້າ ໄວແທ້ອັນນີ້. ໂດຍ ໂດຍ. ປູກຫຍັງແດ່ນີ້ບ່າວແກ້ວ? ຜັກບົ້ງສອງນານ ແລ້ວກະຍັງຊິປູກອີກ ຜັກກາດສອງດອກ ອີ່ຫຍັງອີກ. ຜັກບົ້ງສອງນານ. ໂດຍ ແລ້ວກະ ສາຍປູກ ກາດສອງດອກອີກ. ສາຍປູກອີ່ຫຼີ. ໂດຍ ແຕ່ວ່າຕ້ອງອັນນີ້ເລີຍ. ຜັກບົ້ງຕົວນັ້ນກະເຖົ້ານິວປູກແຫຼະ ງົວມັນມາເຮັດໝຸ່ນເບິດ. ໂດຍ ງາມໄດ໋ອອກຕົວນັ້ນກະ. ແມ່ນເລີຍ. ບັກຖົ່ວຄືກັນ ໝຸ່ນເບິດເລີຍ. ຕົ້ມນະ ໃຫ້ບາດແລງປະ ກ້ອຍແຈ່ວຄັກໆ ບໍ່ຖືກກັນ. ໂດຍ ແມ່ນຫຍັງອັນນີ້ບໍ່? ຄັນຈ້ອງຫັ້ນນະ. ນີ້ເດ້ ປາໝຶກ. ໂອເຄ ຂ້ອຍຫານີ້ ເຈົ້າໂຈມມາພີ້ ຫາໝ່ອງນັ່ງ ມານັ່ງຄຸຍກັນຈັກໜ້ອຍເຮົາ. ໂດຍ. ເອີຍ ເຈົ້ານັ່ງຢູ່ຫັ້ນກໍໄດ້. ປ້າ ຢູ່ຫັ້ນ ມັນລຽບໆດີ. ແປັບໜຶ່ງ. ໂອເຄ ສະບາຍດີ. ເອົາ ລາວຄົ້ນແລ້ວບັດນີ້. ເບິ່ງ ຂ້ອຍຊິຫາໃຫ້. ໂດຍ. ສະບາຍດີເດີພີ່ນ້ອງເດີ. ໂດຍ. ພໍດີມື້ນີ້ມີທາງ ໂອ້ ກໍຫຼາຍມື້ແລ້ວແຫຼະ ແມ່ເພິ່ນຝາກມາ ແມ່ໃຈດີເພິ່ນຝາກເຄື່ອງມາໃຫ້ບ່າວແກ້ວນຳແດ່ ມາໃຫ້ທີມງານຫຼາຍຜູ້ຫຼາຍຄົນ ແຕ່ວ່າທາງບ່າວແກ້ວນີ້ຍັງບໍ່ທັນໃຫ້ ພີ່ນ້ອງ. ລາວກໍ ໂອ້ ຄືຊິຢາກໄດ້ແຮງເນາະ ເບິ່ງຊ່ວງນີ້ເນາະ. ແມ່ນລະ. ເຄີຍໄດ້ຂອງຈາກໃຜຢູ່ບໍ່? ມີໃຜຝາກມາໃຫ້ບໍ່? ບໍ່ ຍັງ. ນັ່ງຢູ່ພຸ້ນນະ ນັ່ງໂຕະອ້າຍເພິ່ນພຸ້ນ ໄປຄອຍຖືກເພິ່ນ. ຍັງບໍ່ເຄີຍມີໃຜຝາກມາໃຫ້ບໍ່? ແມ່ນລະ ຍັງ. ໂອ້ ເບິ່ງກັນເດີ. ໂດຍ. ເບິ່ງກ້ອງກ່ອນ ຢ້ານມັນບໍ່ທົ່ວກັນ. ໄດ້ຢູ່ ໄດ້ຢູ່. ຄືວ່າລາວເອງກໍຫາກໍມາເຮັດຢູທູບພີ່ນ້ອງ ແມ່ເພິ່ນເຫັນມາແລ້ວກໍເພິ່ນຝາກເຄື່ອງມາໃຫ້ ແຕ່ວ່າມັນກໍ ຂໍອະນຸຍາດເດີ ຂ້ອຍປະໄວ້ຫຼັງລົດ ແລ້ວ ແຕ່ວ່າມັນມີຖົງຫໍ່ຢ່າງດີຢູ່. ໂດຍ. ບໍ່ມີຕົວ ບໍ່ໄດ້ຖືກຂີ້ຝຸ່ນເນາະ ບ່າວ ເບິ່ງຊື່ກ່ອນ ບໍ່ມີ ບໍ່ມີ ຕົວນີ້ກໍບໍ່ແມ່ນ ນີ້ເດ້ ຂໍອະນຸຍາດບາດຄຳ ປາດ ແຕ່ມັນຫໍ່ຫຼາຍຊັ້ນຢູ່ ນີ້ ກິນຈາສູງຕົວນີ້ ບ່າວແກ້ວ ນີ້ເດ້ຊື່. ໂດຍ. ບ່າວແກ້ວ ແມ່ເພິ່ນຝາກມາໃຫ້ເຈົ້າ ແນວກິນ ອັນນີ້ມາແຕ່ໄທພຸ້ນເດີ. ໂດຍ ໂດຍ. ແລ້ວກໍ ຂອບໃຈ. ເປັນ ເບິ່ງ ຊິແມ່ນຕົວໃດຊື່ ນີ້ເດ້ ບ່າວແກ້ວ ພໍດີແລ້ວເຈົ້າມັກໄປກັ້ນຈັບກົບຈັບໄກ່. ໂດຍ. ແມ່ນລະວະ? ໂດຍ ໄປຕະຫຼອດ. ລາວໄປຫາໄກ່ ລາວຂາຍໄກ່. ໂດຍ. ພີ່ນ້ອງ ບ່າວແກ້ວລາວ ຊື້ໄກ່ຂາຍໄກ່ ເຮັດທຸກຢ່າງນະ. ແມ່ນ. ໄດ້ເງິນເນາະ. ໂດຍ ກໍພໍໄດ້ຢູ່. ເຮັດແນວມັນໄດ້ເງິນກໍເຮັດໄປ. ໂດຍ ໂດຍ. ບໍ່ເປັນຫຍັງພີ່ນ້ອງເອີຍ ເດ້ ຊື່ບ່າວແກ້ວ ເຈົ້າແກະເບິ່ງ ແກະເບິ່ງແລ້ວກໍລອງເປີດເບິ່ງ ໃສ່ເບິ່ງ ລາຍກັງໄດ້ບໍ່? ມັນເປັນແນວໃດ? ຂອງເຮົານະ. ຄັກບໍ່? ມັນກໍລາຍກັງ ແຕ່ຊິຮອດແບບລົ້ນໆຢ່າງນີ້ເລີຍ. ແກະເບິ່ງ ມາແຕ່ໄທພຸ້ນໄດ໋ ຢ່າງດີເລີຍ. ໂອ້ ຄັກໆໆ ອັນນີ້ ໂອ້ ພີ່ນ້ອງເອີຍ. ເອົາ ຄືສັ່ນບໍ່? ດີໃຈບໍ່? ໂອ້ ດີໃຈແຮງ ບໍ່ເຄີຍໄດ້ຂອງຝາກ ບໍ່ເຄີຍໄດ້ຂອງຝາກຈັກເທື່ອ. ໂດຍ ແມ່ນແລ້ວ. ເອົາ ລາວດີໃຈອີ່ຫຼີລໍ. ໂອ້ ເປັນເວິງຄັກໃດ໋ ຮຸ່ງຄັກໃດ໋. ເບິ່ງ ຂໍໂທດ ຂໍໂທດເດີ ຕ້ອງສ່ອງມາໃສ່ເຈົ້າຊີ້ ເຫັນບໍ່? ແມ່ນ. ຕອນນີ້ມັນກໍຍັງຄ່ຳບໍ່ຄັກ ມັນແຈ້ງຄັກໃດ໋. ໂອ້ ເວລານີ້ເຫັນບໍ່ ນີ້ເຫັນບໍ່? ໂດຍ. ເວລາເຮົາຖ່າຍຄລິບຖ່າຍຫຍັງນີ້ມັນກໍສະບາຍ ຄືຢາກໄປເຍືອງໄກ່ເຍືອງກາເຍືອງປູເຍືອງປານີ້ກໍໄດ້ສະບາຍເລີຍ. ໂດຍ ຖ່າຍຄລິບກາງຄືນກໍສະບາຍແລ້ວບັດນີ້ນະ. ມາເຮັດແລ້ວໄດ້ຫຼາຍອັນບໍ່ ບຸນທະວີ ເບິ່ງກ່ອນ. ປິດເດີບັດນີ້. ບໍ່ ມັນມີ ນີ້ ມີຫຼາຍສີອີກໄດ໋ຫັ້ນ ໄຟກະພິບກໍໄດ້ນີ້ ສາມສີພຸ້ນໃດ໋. ຫັ້ນ ເອົາ ມອດບໍ່ເປັນບາດນີ້. ໂດຍ. ເອົາ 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 ເອົາແລ້ວບາດນີ້. ໄດ້ມອດບໍ່ໄດ້ບໍ່ລີບັດນີ້ ເຈັບຈັບບັດນີ້. ເອົາ ເຮັດໄດ້ເຮີ້ຍບັດນີ້. ບໍ່ແກ້ວນັ້ນ ບໍ່ແກ້ວລາວເຮັດ. ໂອ້ຍ ເຮົາເຫຼື້ອມຕາເດ້ບໍ່ລີ. ເດ້ ໂອ້ຍ ໂອ້ຍ ຕົກມົກຕົກໃຈ. ໂດຍ. ຄືຊິມີສອງຢ່າງນີ້ແຫຼະ ເບິ່ງກ່ອນເດີ ທີ່ເຫຼືອຫັ້ນບໍ່ແມ່ນ ບໍ່ແມ່ນ ບໍ່ແມ່ນ ມັນຂີ້ຝຸ່ນຫຼາຍຊ່ວງນີ້ຍາມແລ້ງນີ້ພີ່ນ້ອງເອີຍ. ແລະ ອັນນີ້ນີ້ເປັນປາໝຶກແຫ້ງ ປາໝຶກແຫ້ງ ຊື້ກໍຫຼາຍຕັງເຕີບຢູ່ ແລະ ອັນນີ້ເອີ້ນ ຢູ່ລາວໃຕ້ເອີ້ນແນວໃດ? ອັນນີ້ບໍ່? ເພາະວ່າລາວຄົນແຂວງເຊກອງພີ່ນ້ອງ. ກະຄຽບໝູບໍ່ ປະມານນັ້ນ ອັນນີ້. ບໍ່ ພາສາເຈົ້າ. ກ້ອນແຫ້ວ ກ້ອນແຫ້ວ ຫັ້ນ ເວົ້າໄປແລ້ວບາດນີ້ ກ້ອນແຫ້ວ. ແມ່ນແຫຼະ ກ້ອນແຫ້ວ. ກ້ອນແຫ້ວ. ແມ່ນ. ຂໍອະນຸຍາດເດີ ຊິມເບິ່ງ ຊິມເບິ່ງ ຢາກໃຫ້ຊິມໃຫ້ແມ່ເພິ່ນເບິ່ງ ຕົວໃດກໍໄດ້ ຕົວນີ້ກໍໄດ້ ຫຼືຕົວນີ້ກໍໄດ້. ມັນຊິອັນນັ້ນ ເອົ້າ ໄຂບໍ່ໄດ້. ນັ່ງລົງ ນັ່ງລົງງາມໆ ສະບາຍດີກ່ອນ ນັ່ງລົງງາມໆ. ນັ່ງນຳ ຄ່ຳແລ້ວເນາະ. ແມ່ນແຫຼະ ຄ່ຳໄວຊ່ວງນີ້ແປັບດຽວ. ອຸ້ຍ ຄືວ່າແກະຍາກ ຄືຊິແຊບຄັກອີ່ຫຼີໃດ໋. ມືລາວສັ່ນແຫຼະ ວຽກເມື່ອຍເດ້ ແລ້ວກໍເສັ້ນ. ແຊບ ແຊບ. ບໍ່ ກໍໃຫ້ແກະ ຂ້ອຍກໍຢາກຄືກັນກໍນັ້ນນະ. ໂດຍ ກິນນຳກັນ. ເອົາມາ ຊິມເບິ່ງ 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 ຈະພາກິນ ກິນ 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 ກິນ. ໂດຍ ຂໍອະນຸຍາດເດີເນາະ ມາລອງມາ ມາ ຄັບ. ແຊບຄັກ ກິນກັບຕຳຫຸ່ງພຸ້ນແຫຼະຄັກເນາະ. ຍິງດອກກໍແຊບ ນົວ. ມືລາວສັ່ນເລີຍ. ດີໃຈແຮງພີ່ນ້ອງເອີຍ. ດີໃຈບໍ່? ໂດຍ ດີໃຈ ໄດ້ໂຄມພໍດີແຫຼະ ໄປຊື້ໄກ່ກາງຄ່ຳກາງຄືນກະໄປສະດວກແລ້ວ. ເຈົ້າຂາຍໄກ່ບໍ່? ແມ່ນ. ຮັບໄກ່ໄປຂາຍຕໍ່? ແມ່ນນະ. ໄປລັດຜູ້ເຊົ່າ. ໄປ ມັນແຈ້ງຢູ່ບໍ່ເນາະ? ໂດຍ ຄັນບໍ່ແຈ້ງກໍຖອຍໄປແລ້ວໃສ່ກັອກສອງໃຫ້ອ້າຍນີ້ກໍໄດ້ ມັນເລີ່ມຄ່ຳແລ້ວ ໃສ່ກັອກ ຍັງໃຫ້ກັອກສອງ ມັນແຈ້ງກວ່າ. ເອົາ ອີ່ມແລ້ວ. ເອົາມາຝາກເມຍກໍໄດ້ສອງອັນນະ. ໂດຍ. ເອົາເລື່ອງເຈົ້າຢາກກິນ. ເອົາອີກ. ເບິດແລ້ວບໍ່ຂອງເຈົ້າ? ເບິດຫຼືຍັງ? ເບິດແລ້ວ. ຮຽບຮ້ອຍ. ເພື່ອນມາລີກໍຍັງຢູ່ ແມ່ເພິ່ນຝາກມາໃຫ້ ແຕ່ວ່າມາກິນມື້ນີ້ເພິ່ນຄືວ່າແຊບ. ແຊບໄດ໋ ແມ່ເຮົາກິນແລ້ວຍັງວ່າແຊບ. ບໍ່? ມັກເພິ່ນວ່າ. ຕາຍ ມັນຄັກ ຕຳ ໂອ້ ຄັກ ໆ. ບໍ່ແຊບນີ້ໄດ້ຂ້າມນ້ຳຂ້າມທະເລມາເພື່ອຊິຮອດ ອີ່ຫຼີ ອັນນີ້ຮະ. ມາແຕ່ຕ່າງປະເທດຕິ. ໂອ້ ເທີ ຕາຍ ກິນຫຼາຍອັນອີ່ຫຼີນີ້. ແຕ່ຊິເມືອລະບໍ່ ອ້າຍພັນໄຊ? ໂດຍ. ບ່າວພັນໄຊບໍ່ເອົາບໍ່? ມາເລີຍ ມາຊີມເລີຍ. ແຊບຄັກຢູ່ໃດ໋ນີ້. ມາແມ່. ຫິວເຂົ້າ ຫິວເຂົ້າ. ໃຫ້ມັນເບິດຈັດຕົວນີ້ ລອງອັນນີ້ໃຫ້ລາວມື້ຝາກເມຍລາວ. ຂໍໂທດເດີເນາະ ທາງແມ່ເພິ່ນ. ໂດຍ. ເອົາມາຝາກບ່າວແກ້ວ ແຕ່ວ່າລາວແກ້ວກິນນຳກັນຫິວ. ບັດຊິຫິວກໍໄດ້. ອັນນີ້ປະໄວ້ດົນກໍບໍ່ເປັນຫຍັງຕິເນາະ. ບໍ່ເປັນຫຍັງ ເປັນໂທດ ເກົ່າ. ແຮມຢ່າໃຫ້ມັນຖືກລົມ. ແມ່ນລະ. ຖ້າເຮົາແກ້ຖືກລົມແລ້ວບໍ່ໄດ້. ແຊບ. ລາວດີໃຈ ລາວສັ່ນ ເຫັນມືລາວຍັງສັ່ນຢູ່ນະ. ແມ່ນ ດີໃຈແຮງ. ບໍ່ເຄີຍໄດ້ຈັກເທື່ອບໍ່? ບໍ່ ຫາກໍໄດ້ຄັ້ງແລກ. ຈົນເຊັ່ນຈົນສັ່ນ. ອັນພາສາບ້ານເຈົ້າເອີ້ນຫຍັງນະ ເຈົ້າວ່າກິນນີ້? ນີ້ຫວາ? ແຫ້ວ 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 ແມ່ນ. ເອົາ ໄປ ບໍ່ຄືກັນ ບໍ່ຄືກັນເດ້ຄົນລະ ຫຍອກກັນລູກ ຫຍອກກັນ. ເອົາໝໍໜ້ອຍ. ເອົາ ຄັກໆ ຄ່ຳແລ້ວ. ມີລູກຈັກຄົນແລ້ວເຈົ້າ? ມີລູກຜູ້ໜຶ່ງ ຜູ້ຍິງ ຜູ້ຍິງ. ແມ່ນລະ. ຊ່ຳໃດລະ? ປະມານ 2 ປີກັບ 2 ເດືອນ. ເອົາ ຊ່ຳລູກຂ້ອຍແດ່. ແມ່ນແລ້ວ. ເຫັນຢູ່ລູກເຈົ້າກໍເປັນຕາແພງ ຊ່ຳລູກຂ້ອຍແລ້ວນະ ກະແລ່ນຫັ້ນແຫຼະ. ໂດຍ ໂດຍ. ຄືຝົນຊິຕົກ ໄລ່ເລ່ຍກັນຊັ້ນເນາະ. ໂດຍ. ຝົນຊິຕົກ. ພວກລາວນີ້ຫາກໍມາເຮັດຢູທູບລາວກໍໄດ້. ມື້ໜ້າຄັນມີເວລາກໍໄປຢາມໄດ້ ຢູ່ເຮືອນກໍໄດ້. ໄປເບິ່ງ. ຈັກຢູ່ໝ່ອງໃດກໍບໍ່ເຄີຍໄປຈັກເທື່ອ. ດຽວຊິພາໄປ. ຊິພາ ມີໂອກາດຊິໄປແວະເດີ ມີໂອກາດຊິໄປຢ້ຽມ ຊິໂທຫາດອກ ຈັ່ງວ່າກັນ. ມື້ໃດເຈົ້າຢູ່ເຮືອນສົມມຸດວ່າ? ໂດຍ ສ່ວນຫຼາຍກໍວັນສຸກ ເສົາ ອາທິດພຸ້ນແຫຼະ ຢູ່. ວັນທຳມະດານີ້ເພິ່ນເຮັດງານເນາະ. ແມ່ນ. ວັນທຳມະດາເຮັດງານເດ້. ໂອເຄ ເຮັດງານແລ້ວເລີກຈາກງານກໍໄປຫາຈັບໄກ່. ແມ່ນ. ໄປຂາຍນີ້. ຂາຍ. ອາຊີບເດີມ. ໂດຍ ລາວຫັ້ນຄົນຢູ່ລາວໃຕ້ ຢູ່ແຂວງເຊກອງ ແຕ່ວ່າມາໄດ້ເມຍຢູ່ບ້ານເຮົາພີ້ ຢູ່ສະຫວັນນະເຂດເຮົາພີ້ ຂໍອະໄພ ກໍມາຢູ່ພີ້ເລີຍເນາະ. ແມ່ນ. ຢູ່ບ້ານບ່າວອານົງ ບ້ານບ່າວເຈັບ ບ່າວຕູນນະພຸ້ນແຫຼະ ພີ່ນ້ອງເອີຍ ຢູ່ແຂວງພຸ້ນແຫຼະ ຢູ່ຈັງຫວັດພຸ້ນນະ ເວົ້າງ່າຍໆກໍໄດ້. ລາວມາໄດ້ຄອບຄົວຢູ່ພີ້ ມາຢູ່ພີ້ຈັກປີລະ? 9 ປີແລ້ວ. ປາດໂທ້. ມາດົນເຕີບແລ້ວ ມາແຕ່ 2016 17. ເຈົ້າ ເຈົ້າ. 9 10 ປີແລ້ວ ຊິເຂົ້າ 10 ແລ້ວໄດ໋ນີ້. ຂໍໂທດ ອາຍຸເທົ່າໃດລະ? ຕອນນີ້ບໍ 28 ປີ. ອໍ ມີລູກຜູ້ໜຶ່ງ. ເລີ່ມຊິເຖົ້າແລ້ວ. ເລີ່ມຊິເຖົ້າແລ້ວ. ແມ່ນ. ບໍ່ເຖົ້າດອກ ເຈົ້າຫົວບໍ່ທັນຫງອກ ເບິ່ງແດ່ຫົວຂ້ອຍ ອອກຕົ້ນຢູ່. ປີໜຶ່ງ ປີໜຶ່ງບໍ 2 ປີ. ບ່າວລີກະມັນເວົ້າຍາກ ພໍດີ 29 ຫຼື 30 ນີ້ແຫຼະ. ມັນດຶງໆດັງໆ ມັນບໍ່ຄ່ອຍຈື່ປີ ແຕ່ວ່າລາວໆນີ້ແຫຼະ ໄວ້ 29 ກັບ 30 ນີ້ແຫຼະ ກໍໄລ່ເລ່ຍກັນ ໄລ່ເລ່ຍກັນ. ໂດຍ ແມ່ນ. ໄລ່ເລ່ຍກັນ ແຕ່ວ່າຫົວນີ້ຫງອກແລ້ວ ຫົວບ່າວລີ. ແຕ່ວ່າອັນນັ້ນ ບ່າວນິວກໍຍັງເຕັມເບິດ. ບໍ່ ບໍ່ ຈັ່ງວ່າຈັກມັນຄືເປັນ ບ່າວນິວແຮງຍັງ 18. ຫງອກແລ້ວບໍ່ນັ້ນກະ? ຫງອກແລ້ວ. ອ້າວ ຕາຍຄັກ. ເຕັມເບິດລະທາງຫຼັງນະ. ບໍ່ໄດ້ຊ່າງເບິ່ງ. ບ່າວນິວ 18 ປີບໍ? ແມ່ນ. ເພິ່ນຍັງໄວລຸ້ນຢູ່ນະ ໄວລຸ້ນໄຟແຮງທາງນີ້. ເຮົາບໍ່ວ່າເລີ່ມເຖົ້າໄປແລ້ວເຮົານີ້. ລາວບັດຄາໄວ້ບັດນີ້ນະ. ໄດ້ເມຍຈັກຄົນເລີຍ? ຜູ້ດຽວ. ຫຍອກເດີ ຫຍອກເດີ. ໂອ້ຍ ບໍ່ເປັນຫຍັງ. ໂອ້ຍ ຈັກໜ້ອຍເພິ່ນວ່າບໍ່ແຮງອີກແລ້ວ. ເມຍເຈົ້າຮູ້ຈັກຊຸມຂ້ອຍຢູ່ຕິ? ລາວເບິ່ງຄລິບເບິ່ງຫຍັງຢູ່ບໍ່? ຍັງ. ບໍ່ທັນຮູ້ຈັກຊ້ຳ. ຕາຍຄັກບາດນີ້. ບໍ່ຈັກຮອດຜົວ. ບໍ່ຈັກ. ຮູ້ແລ້ວນະ. ເຈົ້າຫັ້ນ ແລກໆຫັ້ນລາວມານີ້ ມາ ບ່າວລີກໍມາເຈີລາວຢູ່ນີ້ໂລດເນາະ. ເຈົ້າເບິ່ງໃນທີມງານນີ້ ເຈົ້າຮູ້ຈັກໃຜແດ່? ເຈົ້າເບິ່ງຄລິບໃຜແລ້ວແບບວ່າຕິດຕາມເລື້ອຍໆ ເລື້ອຍໆແດ່ຫັ້ນນະ? ກະແລກໆກະຄລິບຂອງບ່າວຕຽງຫັ້ນແຫຼະຫຼາຍກວ່າ ແລ້ວກະຕໍ່ມາກະຄລິບເຈົ້າ ແລ້ວກະຄລິບບ່າວຍາວ. ບ່າວຍາວນຳແດ່. ແມ່ນ ແລ້ວກະບ່າວຕ້າ ແລ້ວກະເລີຍ ບ່າວຕ້າ ໂອເຄ ໄປຫາບ່າວຕ້າເລີຍຕອນນັ້ນ. ໂອ້ ເຈົ້າໄປຫາບ່າວຕ້າກ່ອນ. ແມ່ນລະ. ໂອ້ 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 ໄປຫາລາວ. ໄປຫາບ່າວຕ້າແລ້ວຈັ່ງມາພີ້ບໍ່? ແມ່ນແລ້ວ. ໂອ້ ເຈົ້າ ເຈົ້າ ໂອເຄ ໂອເຄ. ຄັນໃຫ້ເຈົ້າຖາມບ່າວຕ້າບໍ່ ເຮືອນນ້ອງເພິ່ນນີ້? ແມ່ນແລ້ວ. ອໍ ອັນໜຶ່ງມາເອງນະບໍ່ຖືກ. ບໍ່ຖືກ ມາທຳອິດແລ້ວກໍບໍ່ຖືກ ແລ້ວກໍຫຼົບເມືອ. ຕິດຕໍ່ຫາບ່າວຕ້າ. ແມ່ນ ຕິດຕໍ່ຫາລາວອີກ ບັດນີ້. ບ່າວຕ້າອັນນີ້ເຮົານີ້ຕິ ບ່າວຕ້າອັນຂີ່ ບ້ານເຮົາ. ບ່າວຕ້າບ້ານເຮົາ ຄົນ ເຈົ້າໄປຫາເພິ່ນຢູ່ເຮືອນພຸ້ນ? ຢູ່ນາ. ໄປຫາຢູ່ນາພຸ້ນ. ແມ່ນ ລາວກ່ຽວເຂົ້າ. ໄປຫາຢູ່ບ້ານພີນຫັ້ນ. ແມ່ນລະ. ຢູ່ຫັ້ນແຫຼະ ທາງແວ່ບ້ານຂ້ອຍກໍໄດ້. ທາງນັ້ນບໍ່? ຢູ່ຫັ້ນແຫຼະ ຢູ່ບ້ານໂຄກໃຫຍ່. ໂອ້ ແວ່ໄປຢູ່ຫັ້ນແຫຼະ ແວ່ໄປຫາຫຼັກກະຮອດ ໃກ້ໆກັນຫັ້ນແຫຼະ. ເຈົ້າຢູ່ບ້ານໂຄກບໍ? ເຈົ້າ. ເຂົາດຽວວ່າຢູ່ເຊໂນພີ້ໃດ. ບໍ່ ມັນໃກ້ກັນ ກໍເລີຍວ່າຢູ່ແຖວເຊໂນ. ບາງຄົນກໍຖາມວ່າຢູ່ແຖວໃດ ຢູ່ແຖວເຊໂນ ຈົບ. ມັນໃກ້ກັນເດ້. ເຮົາແລ່ນອອກມາຄາວດຽວກໍຮອດ. ໂດຍ. ແຕ່ງການແຕ່ງງານຮຽບຮ້ອຍແລ້ວເນາະ? ແມ່ນແລ້ວແຫຼະ. ແຕ່ເກົ່າກໍເຄີຍໄປຢູ່ໃດບ້ານໂຄກ ໂຄກໃຫຍ່. ໂຄກໃຫຍ່ຫັ້ນແຫຼະ ນັ້ນແຫຼະບ້ານຂ້ອຍ. ແມ່ນ. ໄປຫຼິ້ນ. ເພິ່ນເອົາຄ່າດອງແພງບໍ່? ຂໍໂທດເດີ ເຈົ້າມາເອົາເມຍຢູ່ພີ້ ຄ່າດອງເຈົ້າເທົ່າໃດ? ກະວ່າແພງກໍບໍ່ແພງ ສຳລັບເຮົາບໍ່ມີເງິນກໍແພງເຕີບ. ເທົ່າໃດຕອນນັ້ນ? ກະເພິ່ນຮ້ອງກະ 30 ລ້ານ ແລ້ວກະຄຳ 2 ບາດ. ຄຳຕອນນັ້ນບາດໜຶ່ງເທົ່າໃດ ຈື່ບໍ່? ກະຕອນເຮົາແຕ່ງງານກະປະມານ 19 ລ້ານນີ້ແຫຼະ. ດຽວນີ້ 40 ລ້ານເນາະ. 50 ປາຍ 40 ປາຍ. ແມ່ນ. ບາດ ໄດ້ 2 ບາດ. ເປັນເງິນບາດກໍ 60,000 ປາຍນີ້ແຫຼະພີ່ນ້ອງເອີຍ ຄຳບາດໜຶ່ງ. ປາດ ໄດ້ຢູ່ແຕ່ບໍ່ໄດ້ເມຍແລ້ວ ເດັກກະຕິກບໍ່ຈັກນີ້ 70 ລ້ານບໍ່ຢູ່ ມັນ 100 ລ້ານ ບາດໜຶ່ງອີ່ຫຼີ ເພື່ອຮອດຊ່ຳນ້ອງເພິ່ນນີ້. ໂດຍ ນີ້ຊ່ຳສາຍຟ້ານີ້ 100 ລ້ານ ແສນກວ່າບາດ. ພິລຶກພິລື. ເມຍເອົາເນາະ. ແມ່ນແຫຼະ ເຮັດອັນໃດກໍໄດ້ ເຮັດໃຫ້ເຂົາຮູ້. ລໍ້ໃຫ້ເຂົາມັກໂລດຫຳໄປ ເຂົາແລ່ນມານຳແຫຼະ ຈຳເປັນ. ໜ້ອຍເພິ່ນກໍເອົາ ລູກເພິ່ນມັກເຮົາແຫຼະ. ເອົາ ອັນນີ້ຄືວິທີໄດ໋ພີ່ນ້ອງເອີຍ. ເອົາ ມັນມີຫຼາຍຄົນໄດ໋ ມີຫຼາຍຄູ່ໄດ໋ ຈຳເປັນ ແມ່ນ ແບບວ່າ ຈຳເປັນ ຜູ້ຍິງໜີໄປນຳຜູ້ຊາຍຫັ້ນນະ ແລ້ວຈຳເປັນບັດນີ້ ລູກເຈົ້ານີ້ ມັນເສຍແຫຼະ ມັນເສຍແລ້ວ ມັນເສຍ ມັນແບບວ່າມັນອັນນັ້ນແຫຼະ. ແຕ່ວ່າລີໃສ່ມາກ່ອນ. ວ້າວ ບໍ່ມີ ບໍ່ມີ ບໍ່ມີ. ສະແດງວ່າມີມວຍແລ້ວ. ມີມວຍມາກ່ອນ. ວ່ານ້ອງເພິ່ນເວົ້າແລ້ວກໍເລີຍນຶກອອກນະ. ເຫັນແຕ່ນີ້ແຫຼະ ໝາກັບແມວຫຍອກກັນ. ເບົາລີແລ້ວແຕ່ງງານແລ້ວບໍ່? ແຕ່ງແລ້ວຂ້ອຍ. ແຕ່ງແລ້ວ. ໂດຍ ໂດຍ ແຕ່ງປະມານ 2-3 ປີນີ້ແຫຼະ. ຄ່າດອງຂ້ອຍມັນບໍ່ໄດ້ແພງຫຼອກ ຄ່າດອງຂ້ອຍ ຄ່າດອງ 10 ປາຍລ້ານໜຶ່ງ ເອົາຄົນໃນບ້ານເອງເດ້. ໂດຍ 10 ປາຍລ້ານ ຍື່ນ 7 ລ້ານບໍ່ 16 ລ້ານໜຶ່ງ ຍື່ນ 7 ລ້ານ. ຖືກເນາະ. ຄ່າດອງເມຍເຈົ້າ. ດຽວເອົາເມຍມາຢູ່ເຮືອນຍັງໄງ ເມຍແຫ່ມາຫາຂ້ອຍຢູ່ເຮືອນຍັງໄງ. ດີ ດີ. ຄຳບໍ່ມີ. ຄຳບໍ່ມີຈັກບາດ. ຄືວ່າບໍ່ມີຄຳເລີຍອະ. ບໍ່ ຄືສະບາຍແທ້ຫວາ. ເອົ້າ ມັນ ຄັນວ່າກໍລະນີວ່າຂ້ອຍນີ້ ເພິ່ນບໍ່ໄດ້ເວົ້າວ່າເອົາເມຍມາຢູ່ເຮືອນເດ້ ຫຼືເຮົາແຕ່ງກັນນະ ເຮົາໄປຢູ່ນຳເຂົາຫັ້ນນະ ແລ້ວບັດນີ້ຂ້ອຍມີເຮືອນເອງ ອ້າຍມີເຮືອນເອງ. ແມ່ນ. ເຮົາເຮັດເຮືອນແລ້ວກ່ອນເຮົາຊິເອົາເມຍຫັ້ນນະ ແຕ່ຍັງບໍ່ທັນແລ້ວດອກ. ອັນນີ້ເຮັດເຮືອນແລ້ວ ແລ້ວຈັ່ງໄດ້ແຕ່ງງານ ແລ້ວກໍໃຫ້ເມຍແຫ່ມາຫາຢູ່ເຮືອນ. ໃກ້ໆ ຄືແຫ່ເຂີຍມານະ ເຮົາຫາຢູ່ເຮືອນພີ້. ແຕ່ວ່າຄັນວ່າເຮົາແຕ່ງ ຄືອ້າຍຕຽງນີ້ ລາວແຕ່ງເມຍມາລ້ຽງແມ່ ມັນຢາກແພງ ຢາກແພງ. ແມ່ນ ມີຄຳນຳ ປະເພນີບ້ານເຮົານະ. ແຕ່ວ່າຄືບ່າວລີນີ້ ມັນແບບວ່າ ມັນຊິເວົ້າວ່າໄປຢູ່ນຳເພິ່ນກໍບໍ່ແມ່ນ ເຮົາມາຢູ່ເຮືອນເຮົາເອງ ມັນກໍຖືກແດ່ຫັ້ນນະ. ແມ່ນ. ລອຍຂາເບິດແລ້ວໂວ້ຍ. ໂອເຄ ປະມານນັ້ນແຫຼະ ບ່າວແກ້ວ ອັນນ່າ ເບິ່ງເດີ ເບິ່ງດູ ບ່າວແກ້ວ. ໂດຍ ນ້ອງ ເບິ່ງດູ ກັບບໍ່? ກໍຊິກັບແລ້ວຈັກໜ້ອຍ. ຢ້ານວ່າມັນມືດເຈົ້າ. ຊິແຈ້ງຢູ່ເດ້. ຕັ້ງໄວ້ຫັ້ນນະກໍໄດ້ ຢ້ານວ່າເຈົ້າເມືອ ເອົາເພື່ອເມືອຮອດ. ອ່ະ ກິນແຮນະ ແຊບໆ. ມີແຕ່ຝາກເຈົ້າເດີ ນົບມືແດ່ເດີ ບ່າວແກ້ວເດີ. ໂດຍ ທັງເລັກທັງນ້ອຍ ຂອບມົກຂອບໃຈ ຂອບບຸນຂອບຄຸນແມ່ໃຈດີ ເພິ່ນຢູ່ທາງຝັ່ງໄທເດີ. ເພິ່ນບໍ່ໃຫ້ອອກຊື່ອອກສຽງດອກ ເພິ່ນກະເຫັນເຈົ້ານຳຄລິບຊຸມຂ້ອຍນີ້ແຫຼະ ເພິ່ນເຫັນແລ້ວກະເພິ່ນວ່າຢາກຝາກນ້ຳຈິດນ້ຳໃຈເລັກໆນ້ອຍໆມາໃຫ້ ເປັນແນວກິນແນວຢາກ ແລ້ວກະໂຄມເນາະ. ຊື່ແມ່ນະແນວໃດ? ເພິ່ນບໍ່ໃຫ້ບອກຊື່. ໂດຍ. ມີແຕ່ວ່າແມ່ໃຈດີຢູ່ຝັ່ງໄທກະແລ້ວເດີ. ອ່ະ ເອົາກ້ອງໄປ ເອົາ ຂໍໃຫ້ແມ່ຢູ່ດີມີແຮງເດີ ຢ່າເຈັບຢ່າຈົນເດີ ເຈົ້າ ທີ່ຝາກເຄື່ອງມາໃຫ້ບ່າວແກ້ວ ກໍຂໍຂອບອົກຂອບໃຈຫຼາຍໆເດີ ທາງບ່າວລີພ້ອມ. ເຈົ້າ ເຈົ້າ. ຂໍຂອບໃຈຫຼາຍໆ. ເຈົ້າ ເຈົ້າ ສາທຸເນາະ. ໂດຍ. ເບິ່ງຫາ ເບິ່ງຫາ ໄອ້ສາຍຟ້າ ໄປເຍືອງມາດູ ໄປເຍືອງ ໄປຢືນຢູ່ ສ່ອງມາໃສ່ຊຸມອ້າຍນີ້ ມາຢືນຢູ່ນີ້ ມາຢືນຢູ່ນີ້ ສ່ອງມາໃສ່ຊຸມອ້າຍ ແລ້ວລອງເບິ່ງ ມັນເລີ່ມມືດແລ້ວເດ້. ໂອເຄ ສ່ອງ ການເວົ້າກັນຈາກໍບໍ່ຄ່ອຍສູ່ເກັ່ງຫັ້ນນະ. ໂອ້ຍ ແຈ້ງບໍ່ ສ່ອງມາໃສ່ອ້າຍພີ້. ໂອເຄ. ໂດຍ. ກະແນວນີ້ແຫຼະ ມັນ ເຮົາຍັງບໍ່ທັນລຶ້ງ. ແມ່ນ. ກໍເຂົ້າໃຈຢູ່ ມັນ ເຮົາກໍເຮັດຢູ່. ມັນໄປພຸ້ນແຫຼະເລື້ອຍໆ. ໂດຍ ຊ່ອງມາເບິ່ງດູຫຳ ຊ່ອງຈົບດີ. ແຈ້ງບໍ່? ກໍຝຶກໄປ ເວົ້າໄປ ບໍ່ມີຫຍັງດອກ. ໂດຍ ເວົ້າໄປນີ້ລະ ດຽວມັນກໍລຶ້ງເອງ. ໂດຍ ໃຜກໍແຈ້ງເນາະ ຄັກບໍ່? ໂອ້ ຄັກ ແລ້ວມັນເປັນເວີງໃຫຍ່ອັນນີ້ ຫາຊື້ຢູ່ລາວເຮົາບໍ່ໄດ້ຄ່ອຍມີເດ້ ໂຄມແບບນີ້. ແມ່ນ ແບບມັນຕີເປັນວົງ. ມັນເວີງໃຫຍ່ແຫຼະ ເວລາເຮົາຖ່າຍຄລິບຖ່າຍທຳຍາມຄືນ ເຮົາກໍສ່ອງຕົວນີ້ເລີຍ. ມັນໄປຮອດສວນ ໄດ້ສະບາຍເລີຍ. ໂດຍ ໄດ້ບໍ່ລີ? ຮະ? ຂ້າງມັນໄປຮອດສວນພຸ້ນໃດ. ໂອ້ ພີ່ນ້ອງເອີຍ ແຊບ ອາຫານໄທ ໂຄມໄທເນາະ ແມ່ເພິ່ນຝາກມາໃຫ້ ຄັກໆໆໆ. ໂດຍ ແຊບຫຼາຍ ແຊບຫຼາຍ. ໂອ້ ໂອ້ ລາວແຊວເລີຍທາງນັ້ນ. ໂຄມໃໝ່ ໂຄມໃໝ່ພໍ່ເອີຍ. ທົດລອງໂຄມໃໝ່. ມີລອງ ມີສອງທີອີກບາດນີ້. ໂອ້ ພິລຶກພິເລີ. ໂດຍ ໂອເຄ ກໍແນວນັ້ນແຫຼະ ມີຫຍັງກໍບໍ່ເປັນຫຍັງກໍຖາມເດີ ກໍຖາມກັນນີ້ແຫຼະ. ໂດຍ ກໍບໍ່ໄດ້ວ່າຫຍັງດອກ ຊຸມຂ້ອຍກະແນວຮູ້ກໍຊິບອກຫັ້ນນະ ບໍ່ໄດ້ວ່າ. ໂດຍ ເລື່ອງມັນຄືຂຶ້ນເລີຍ. ກໍຫຼາຍຄົນຢູ່ວ່າຢາກເຮັດກັບຊ່ອງຢູທູບ ແຕ່ວ່າເຂົານະບໍ່ກ້າເຂົ້າມາສູ່ ແຕ່ວ່າບ່າວແກ້ວນີ້ກະເຮັດໄດ້ກໍເຮັດ ວ່າຊິລອງໄປຫາເພິ່ນກ່ອນຈັກໜ້ອຍວ່າ. ຊິເຈົ້າ ແລ້ວກະເຮົາກໍມາຫາ ກໍເລີຍ ໂດຍ ເຈີ ແລ້ວກະດີໃຈແຮງອີ່ຫຼີເດ້. ປັດຈຸບັນນີ້ກະຊ່ອງເຮົາກະຜ່ານແດ່ ແລ້ວກະ ຜ່ານແລ້ວບໍ່? ຮຽບຮ້ອຍເບິດແລ້ວບໍ່? ແມ່ນ ຮຽບຮ້ອຍ ແຕ່ວ່າ ໃຫ້ໃຜເຮັດໃຫ້? ກະ ມີຄົນເຮັດໃຫ້ ອ້າຍສາຍລົມເຊໂນ. ໂອເຄ ໂອເຄ ໄປ ໄປນຳກັນ. ກະຖາມຊື່ໆດອກ ແລ້ວແຕ່ໃຫ້ໃຜເຮັດ ກະ ແຕ່ວ່າຜ່ານມາແລ້ວເນາະ. ແມ່ນ ຜ່ານ ໂອເຄ ໂອເຄ ແຕ່ວ່າຍັງບໍ່ທັນໄດ້ເງິນເດືອນເທົ່ານັ້ນ. ບໍ່ລີ ປັບບໍ່ໄດ້ຕົວນີ້ ຄືຂອງບຸນມີເລີຍເນາະ ໄປຂອງຕົວເອງ. ເຈົ້າໄປສ່ອງໃຫ້ອ້າຍພຸ້ນ ໄປຢືນເນາະ ພີ້ມັນຢາກມືດແລ້ວ ໄປ ອ້າຍລົມກັບອ້າຍເພິ່ນໜ້ອຍໜຶ່ງ ຢືນສ່ອງໃຫ້ອ້າຍນີ້. ເດ້. ໂອ້ ໂອເຄ ກໍຜ່ານໄປແລ້ວເນາະ. ໂດຍ ດີໃຈນຳຫຼາຍໆ ທ້າວບີ້ ຜູ້ນັ້ນກໍຜ່ານແລ້ວບໍ່ເນາະ? ຜ່ານແລ້ວ ແຕ່ວ່າຍັງບໍ່ໄດ້ໄປກອກຂໍ້ມູນ. ຜູ້ນັ້ນກໍຜ່ານແລ້ວ ເພາະວ່າມະຫາສາຍຟ້ານີ້ກໍພີ່ນ້ອງຕິດຕາມຫຼາຍຢູ່. ແມ່ນ ເພິ່ນກໍຕິດຕາມໃຫ້ເປັນກຳລັງໃຈໃຫ້ໄວຫັ້ນນະ ຄົນຮູ້ຈັກສາຍຟ້ານີ້ກໍຫຼາຍ. ໂດຍ FC ນ້ອງເພິ່ນນີ້ຫຼາຍ ແລ້ວກໍຮູ້ຈັກ ນີ້ແຫຼະ ມັນບໍ່ຈຳເປັນວ່າຊິມາຫາແຕ່ທີມງານຊຸມຂ້ອຍດອກ ເຮັດຢູທູບນະ ມັນເຮັດຢູ່ໃສກໍໄດ້ນະ ເວົ້າງ່າຍໆ. ແມ່ນ ເຮົາເຮັດຄວາມດີນະ ເຮົາສ້າງຢູ່ໃສກໍໄດ້. ແມ່ນ ຄັນວ່າຕັ້ງໃຈຢາກເຮັດຄວາມດີນະ ມັນໄດ້ເບິດນັ້ນແຫຼະ. ໂດຍ ແຕ່ວ່າຄັນວ່າບໍ່ເປັນກໍມາຖາມເຮົາ ເຮົາກໍແນະນຳໃຫ້ ແລ້ວກໍອອກໄປຊ່ວຍເຫຼືອພີ່ນ້ອງກໍໄປເນາະ. ຕໍ່ໄປນີ້ກໍຊິໄດ້ໄປນຳເຈົ້າຫັ້ນແຫຼະ ພໍໄດ້ໄປຮູ້ບ່ອນນີ້ບ່ອນນັ້ນແລ້ວ ຮູ້ແລ້ວຊິໄປເອງບັດນີ້. ຫຼືວ່ານັ້ນກໍທັກມາຖາມຂ້ອຍກໍໄດ້ວ່າ ຕົວນີ້ບ້ານໃດບ້ານໃດ ເຮົາຢາກໄປຖ່າຍ. ເຈົ້າ ບອກກໍບອກກັນຫັ້ນນະ ກໍບໍ່ຍາກດອກ. ຄືມື້ນັ້ນກໍໄປນຳກັນກັບບ່າວເພິ່ນ ກໍໄປບ້ານຊ່າງເຮົາໄປນະ ບ້ານນາສະຫວ່າງບໍ ປະມານນັ້ນ. ມີໂອກາດກໍໄປນຳກັນ ບໍ່ຍາກດອກ. ເຈົ້າ ທາງຂ້ອຍກໍແລ່ນໜ້າແລ່ນຫຼັງຢູ່ຫຼາຍທາງຢູ່ເນາະ. ເຈົ້າໄປຫາເຂົາແລ້ວບໍ່? ຍັງ ບໍ່ໄດ້ໄປເລີຍ ແຕ່ຫຶງເລີຍ ໄປແຕ່ກັບເຈົ້າພຸ້ນແລ້ວ ແລ້ວກໍບໍ່ໄດ້ໄປເລີຍ. ໂດຍ ຈັກແນວໃດ ບອກໃຫ້ໄປເຍືອງ ວອກແວກວອກແວກຢູ່. ບໍ່ລີ ໂອ້ໂຫ ແລ້ວບ່ອນປັບ ນິ່ງໆແດ່ລູກຫຼ້າ ນິ່ງໆ ນິ່ງໆ. ມັນເປັນວົງນ້ອຍວົງໃຫຍ່ ວົງນ້ອຍວົງໃຫຍ່. ຖາມຄຳໜຶ່ງຕອບຄຳໜຶ່ງ ຖາມແບບໜຶ່ງໄປແບບໜຶ່ງ. ຫາຈັ່ງໃດລາຍອີກຈັກໜ່ອຍຫາ. ກໍຄືຂ້ອຍບອກຫັ້ນແຫຼະ ຂ້ອຍບອກເຈົ້າ ເພິ່ນກໍຖາມຫຼາຍຢູ່ ຖາມເຂດ ຖາມນຳບໍລີ. ແມ່ນ ແຕ່ລາວຢາກໄປຖ່າຍກັນຫຼາຍ ຂ້ອຍຊິບອກໃຫ້ ຂ້ອຍບໍ່ຫ່ວງດອກ. ເຈົ້າ ເລື່ອງການຊ່ວຍເຫຼືອນະ ຢູ່ໃສກໍໄດ້. ເຈົ້າ ແຄ່ນັ້ນວ່າຕັ້ງໃຈເຮັດ ຕັ້ງໃຈທຳຫັ້ນນະ. ແມ່ນ ເຮົາກໍແນະນຳກັນ ມັນບໍ່ໄດ້ມີຫຍັງຫຼາຍນະພີ່ນ້ອງເອີຍ. ສ່ຳຄວາມດີນະ ກໍໃຜກໍສະໜັບສະໜູນຢູ່ແລ້ວແຫຼະ ແບ່ງອັນນີ້ກັນ. ຄືທາງທີມງານຂ້ອຍນີ້ກະ ມັນກະຫຼາຍຄົນຫັ້ນແຫຼະ ທີມງານທີ່ເຂົ້າມາເປັນ 10 ປາຍຄົນພຸ້ນ. 10 ປາຍເນາະ 10 ປາຍຄົນພຸ້ນໃດ໋. ແຕ່ວ່າເຈົ້າມີຫຍັງກະທັກຖາມ ແນວໃດບໍ່ເປັນຫັ້ນນະ ກໍ ໂດຍ ຊິແນະນຳໃຫ້ ກໍສ່ຳຂ້ອຍຮູ້ຫັ້ນແຫຼະ. ຂ້ອຍກໍບໍ່ໄດ້ເກັ່ງໄປຫຍັງດອກ ມັນມີແນວມັນມີບັນຫາກະອາຈານລາວ ຂ້ອຍກໍເຮັດກ່ຽວກັບຢູທູບກໍໄດ້. ເຈົ້າ. ແນວນັ້ນແຫຼະ. ກະເບິ່ງອ້າຍໄຊລົມນີ້ເພິ່ນເຮັດໃຫ້ ເພິ່ນວ່າກະບໍ່ຍາກປານໃດ ເພິ່ນວ່າ ກະເຄີຍເຮັດມາແລ້ວເດ້. ທີມງານເພິ່ນກໍຫຼາຍຢູ່ໃດ໋ ເພິ່ນອັນນະ ສ້າງລາຍໄດ້ນີ້ກໍຫຼາຍຄົນ. ແຕ່ວ່າລາວນີ້ພັດ ຄືເວລາຊິອອກໄປຊ່ວຍເຫຼືອນີ້ກໍຊິຍາກຢູ່ ແມ່ນ ເພາະວ່າເປັນ ຍາກ ເປັນ ແມ່ນ ເປັນພະນັກງານແດ່ ແລ້ວກະເວລາກໍຄ່ອນຂ້າງຊິຈຳກັດ. ກໍຍົກຕົວຢ່າງວ່າ ຄືລາວຊິໄປເຊໂປນ ໄປນຳກັນຫຼາຍໆມື້ຊີ້ນະ ສົມມຸດລາວຊິໄປຊ່ອຍທາງພຸ້ນກໍໄປບໍ່ໄດ້ອີກ ຕ້ອງກັບມາ ໄປໄດ້ສະເພາະເສົາອາທິດຊີ້ນະ. ແມ່ນແລ້ວ. ຄືທີມງານເຮົາໄປນີ້ ອາທິດໜຶ່ງ 10 ມື້ 2 ອາທິດກໍມີຢູ່ພຸ້ນຍາວເລີຍ. ແຕ່ລາວໄປແນວນັ້ນບໍ່ໄດ້. ບໍ່ໄດ້ ຄັນໄປດົນບໍ່ໄດ້ ເພາະວ່າເຮັດນະ ບໍ່ໄດ້. ຄືສົມມຸດເຈົ້າຢາກໄປທາງເຊໂປນກະໄປໄດ້ ຂ້ອຍຊິແນະນຳໃຫ້ ທີມງານຢູ່ພຸ້ນກະຫຼາຍຢູ່. ໂດຍ. ຢ່າງວ່າຢາກໄປຊ່ອຍເຫຼືອໝູ່ບ້ານນັ້ນໝູ່ບ້ານນີ້ ເອົາເຂົ້າ ມີເຂົ້າຂອງໄປແຈກບໍ່ ຈັ່ງຊີ້ຫັ້ນນະ. ແຕ່ວ່າຂ້ອຍເອງກໍບໍ່ໄດ້ໄປແຕ່ເຫິງເຕີບແລ້ວ. ໂດຍ. ທາງພຸ້ນກໍໄດ້ ເພາະວ່າຄາວຽກຄາງານຢູ່ພີ້. ຄິດຢາກຊ່ອຍຢູ່ໃດ໋ ເບິ່ງກະ ໂອ້ ກະຢາກໄປຊ່ອຍເຂົາຢູ່ ກະເທື່ອເລັກນ້ອຍນີ້ແຫຼະ ເອົາທຶນເອງນັ້ນແຫຼະໄປກໍໄດ້. ກະແນວມັນແຫຼະ ແລກໆກະ ແມ່ນ. ເຮົາຍັງບໍ່ທັນມີເງິນໄດ້ເງິນເດືອນ ເຮົາກໍເອົາເງິນສ່ວນໂຕເຮົານີ້ແຫຼະອອກ ມີເງິນເດືອນກໍຈັ່ງໃຊ້ໃນສ່ວນນັ້ນ ໃຊ້ຈ່າຍຫັ້ນນະ. ແມ່ນ. ເຕີມນ້ຳເມືອກນ້ຳມັນກໍໄດ້. ເອົາ ໂອເຄເດີ ບ່າວແກ້ວເດີ. ໂດຍ. ຕາມສະບາຍເດີ ບັດນີ້ເດີ ຂ້ອຍໄປ ຈັກໜ່ອຍຊິໄປລົມນຳຊາວຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ໂອເຄ ມີແຕ່ຊິອອກເມືອແລ້ວບໍ່ ຫຼືຍັງຢູ່? ແມ່ນ ຊິອອກເມືອແລ້ວ ມັນຄ່ຳແລ້ວນີ້. ເອີ ໄດ້ຕາມຫຼັງກັບນ້ອງເພິ່ນເລີຍ. ໂດຍ. ເມືອຕາມຫຼັງ ເມືອນຳກັນ ເວລາມາຄືກັນ. ມື້ອື່ນກໍຍັງຊິແລ່ນໄປພຸ້ນອີກ ໄປຊື້ໄກ່. ຫຼາຍທາງໄປເນາະ. ເອົາ ສູ້ໆ ທາງໃດກໍໄດ້. ແຕ່ວ່າກໍຫຼາຍຢູ່ ພີ່ນ້ອງເຮົາທີ່ລຳບາກແຖວນີ້ ກໍພິກົງພິການ ຄືບໍລີໄປກັບນ້ອງເພິ່ນມື້ນັ້ນ ກໍນີ້ຢູ່ບ້ານນີ້ເດ້. ບ້ານຫຍັງ? ບ້ານນາໂຮ ແມ່ນຫຍັງກໍ ພັງໂຮ ພັງອີ່ຫຍັງຈັກຢ່າງນີ້ແຫຼະ ຢູ່ແວ່ວັດມະຫາໂຊກນີ້ ເພິ່ນກຳພ້າພໍ່ແມ່ ພັງໂພບໍ່? ຫຍັງວະ? ພັງໂຮ. ພັງໂຮບໍ່? ແມ່ນ ແຕ່ວ່າຍັງບໍ່ທັນຮອດບ້ານພັງໂຮ. ແມ່ນແຫຼະ ເຈົ້າເຫັນບໍ່ຄລິບຂ້ອຍໄປ? ເຫັນຢູ່. ພີ່ນ້ອງສອງຄົນນະ ພິການ ກໍມີເວລາກໍໄປ ໂດຍໆ ໄປຢ້ຽມເພິ່ນຫັ້ນນະ ແຖວນັ້ນກໍໄດ້. ກໍຄິດຢາກໄປຢູ່ ໄປແວະເບິ່ງ. ໂດຍ ເພາະວ່າອັນນ່າ ກໍເຮືອນທາງພີ່ນ້ອງຄືກັນນັ້ນແຫຼະ ທາງບ້ານພັງໂຮ. ຫັ້ນ ໄປບໍ່ຫຼາຍແຮງຍາວ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນເນາະ. ຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ທາງແມ່ໃຈດີເພິ່ນນຳແສງສະຫວ່າງນີ້ແຫຼະສ່ອງຢູ່ຕອນນີ້ ເອົາມາມອບໃຫ້ບ່າວແກ້ວເນາະ. ກະ ໃຫ້ ຂອບໃຈເດີ ໃຫ້ແມ່ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເນາະ. ເດີນທາງໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງ ຢູ່ດີມີແຮງ ລ່ຳລວຍ ຢ່າເຈັບຢ່າຈົນ ຢ່າຂັດຢ່າສົນເນາະ. ເຮັງໆ ປັງໆ ເດີແມ່ເດີ ສາທຸ. ໄປກ່ອນ ບາຍບາຍ ເຈີກັນໃໝ່ພີ່ນ້ອງ. ໂດຍ.